ຈຸໝູ່ຈຸອ້າຍເຂົາຫັ້ນນຸ່ງ ຂາດກວ່າໝູ່ສຸດທ້າຍ. ວ່າ ໂອ້ ມີແຕ່ຝັນເຫັນແຕ່ພະຍານາກ. ຕອນ ຢູ່ໃນຫັ້ນ ຕອນຢູ່ໃນຫັ້ນບໍ່? ຝັນເຫັນພະຍານາກ ຝັນກິນເຂົ້າໜຽວ ໂອ້ ຄັກແທ້ວ່າ. ເອີ ເຂົາຢາກເຂົ້າເດ້. ວ່າປັນໄດ້ໜ້ອຍໜຶ່ງ ປັນຄຳດີກວ່າເດີ. ຄືຊິດີໃຈ. ຂໍສົ່ງຄືນແຫຼະ ບໍ່ເອົາຫຍັງ ເອົາແຕ່ຊີວິດ. ຖິ້ມຢູ່ຫັ້ນເລີຍນະ. ພໍໄດ້ກິນຄຳໜຶ່ງເນາະ. ຈຶ່ງວ່າຈຶ່ງໂທຫາຈຸເຂົາ ພໍ່ປະຈັນນັ້ນແຫຼະ ລູກຊາຍວ່າຝັນຫາແຕ່ພະຍານາກຫັ້ນ ລະເຂົາບໍ່ເປີດທາງນະ ເຂົາກຽມວ່າຊິລຸຍອອກຫັ້ນນະ ນ້ຳຫັ້ນ ກຽມຊິລຸຍລະ ພໍດີນ້ຳຮອດ ກຽມຊິລຸຍລະ ເຄື່ອງຈັກເຂົາຢູ່ນອກ ຄືວ່າມີອັນເປັນໄປຫັ້ນ. ລະບັດນີ້ຫັ້ນ ອັນຈຳພວກທີ່ວ່າ ອັນເຂົ້າໂຮມດຽວຫ້າຄົນຫັ້ນ ລະຄຳຫັ້ນລະຢູ່ນຳພໍ່ປະຈັນ ຢູ່ນຳຄຳ ແລະ ອັນຄຳທີ່ວ່າຢູ່ນຳລູກຊາຍ ທີ່ລູກຊາຍເຮັດກ່ອນຫັ້ນນະ ເຮັດກ່ອນຫັ້ນ ລະຂໍວ່າແນວເດີກໍຢ່າ ຊິບໍ່ເອົາ ຊິສົ່ງຄືນໃຫ້ເຂົາໝົດ. ລະເອົາຄືນ ເອົາຄືນ ເອົາຄືນກໍຍັງບໍ່ໄດ້ ລະເອົາ ຍັງເອົາໜ້ອຍໜຶ່ງເອົາໄວ້ຢູ່ປະຕູຫັ້ນນະ. ກໍບໍ່ໄດ້ ຍັງຝັນຮ້າຍອີກ ລູກຊາຍວ່າ ຍັງຝັນຮ້າຍອີກລະ ເອີ ແນວເດີກໍຢ່າ ມື້ກູ້ໄພຊິມາເອົາມື້ວານຫັ້ນ ແນວເດີກໍຢ່າລະ ຂໍສົ່ງຄືນໃຫ້ໝົດລະ ເດີກໍບໍ່ຈະເອົາເດີເລີຍ ຂໍເອົາແຕ່ຊີວິດ ລູກຊາຍລະວ່າແນວນັ້ນ. ລະນົກວອນຫາເຂົາ ເອົາຄຳໄປຄືນໃຫ້ເຂົາໝົດ. ລະພໍດີອັນກູ້ໄພນັ້ນໄປຮອດເສົາລະ ຝັນຮອດ ຝັນຮອດວ່າ ເອີ ຄັນເຈົ້າສົ່ງຄືນໃຫ້ເຮົາໝົດນີ້ກໍດີແຫຼະ ຄັນເຈົ້າສົ່ງຄືນໃຫ້ເຮົາໝົດລະ ຊິປ່ອຍແຕ່ເຈົ້າຜູ້ດຽວຫັ້ນແຫຼະ. ລະເທື່ອໜ້າເທື່ອເນີລະບໍ່ມາເກີເນີ ລະວ່າແນວນັ້ນ. ພໍດີອັນບັງເອີນລະກູ້ໄພຫັ້ນມາຮອດ ລະມີໃຈຢາກມາເດ້. ຄິດແທ້ລະຊິບໍ່ໄດ້ມາ ມີສອງຄົນຝັນຫວາ? ລະຢູ່ນັ້ນຫັ້ນ ລະຢູ່ນຳບັກຄຳຫັ້ນ ຢູ່ນຳພໍ່ປະຈັນ ພໍ່ປະຈັນນັ້ນຍັງ ມີ ເພາະວ່າມີກູ້ໄພຢູ່ຫັ້ນແຫຼະ ແມ່ນເນາະ ຢູ່ໃນກໍກ່ອນຫັ້ນນະ. ສົ່ງໝົດຫັ້ນ ມີແຕ່ລູກຊາຍອັນນີ້ ສົ່ງຄືນໝົດ ລະບໍ່ເອົາເລີຍຈັກໜ້ອຍ ຕິດກະໂຕມາຫັ້ນນະ. ທີ່ວ່າໄປເອົາແຮ່ເອົາຄຳ ເຂົາມີເຈົ້າມີຂອງໄດ້ຢູ່ຫັ້ນ ມາຝັນໃຫ້ ເສັ້ນລາຍດີໆນະ ໄປເຮີເຂົ້າ ເຮີເຂົ້າ ເຮີເຂົ້າເຮີເອີຍ ເອີ ເຂົາໄປນີ້ເຂົາຕ້ອງແນ່ນອນແລ້ວ ຕ້ອງໃຫ້ຄອງຂອງອັນນັ້ນ ການເຊື່ອຖືເຊື່ອໃຈເຂົາກໍມີເດ້ເນາະ ເຂົາມີເຈົ້າມີເອີຍ ມີຜູ້ເຝົ້າຜູ້ຢູ່. ລະຄຳໂຕເຈົ້ານ້ອງເຫັນນີ້ ເອົາໄວ້ໃຫ້ພໍ່ ອັນພໍ່ ເອົາໃຫ້ຄຳເບິດຕິ ສົ່ງໃຫ້ແບບບໍ່ເອົາໄວ້ໃຫ້ເຂົາ ໃຫ້ເຂົາແບບວ່າຖິ້ມເລີຍ ຖິ້ມເລີຍບໍ່? ຂໍແຕ່ຊີວິດກັບ. ດີແລ້ວ ດີແລ້ວ. ເຮົາຈຶ່ງໂທຫາແມ່ປະຈັນ ອັນນີ້ບໍ່ໄດ້ ເຮົາຈຶ່ງໂທຫາເອື້ອຍເຈົ້າ. ໄປຫັ້ນຝັນແຕ່ແນວນັ້ນຕະຫຼອດ ຝັນເຫັນພະຍານາກ ຝັນເຫັນນັ້ນຕະຫຼອດຊິບໍ່? ຝັນເຫັນຄົນໃຫຍ່ຫວາ ສອງຄົນບໍ່? ເອົາແຕ່ຊີວິດ ໃສ່ເສົາສົ່ງຄືນໃຫ້ເສົາໝົດແລ້ວ ມີໃຈຢາກອອກ. ແລ້ວສີ່ຄົນນັ້ນເຂົາກໍຝັນບໍ່? ເຂົາກໍ ຝັນແບບເຮົາ ຝັນຄືດຽວເລີຍຕິບໍ່? ອໍ ເອີ ກໍຈັ່ງວ່າແຕ່ນ້ອງຕະສະລຸງ. ນີ້ກໍດີແລ້ວ ກໍນ້ອງກໍດຽວເລີຍ ທຸກສິ່ງທຸກຢ່າງກໍບໍ່ ຂໍແຕ່ຊີວິດເດ້ ແລ້ວກໍ ຈັ່ງ ກໍນົບຢາກດີ ເອີ ນົບຢາກດີແລ້ວຈຶ່ງ ປ້າເອີຍນີ້ບອກ ສົ່ງ ເພາະວ່າມັນສົ່ງຄືນໃຫ້ເຂົາເບິດຊະ ສົ່ງຄືນໃຫ້ເຂົາ ເອີ ຂໍໃຫ້ເນາະ ລອດ ເຮົາລອດ ຂໍແຕ່ຊີວິດ. ນ້ຳລົງ ເຮົາພາກັນວິດນ້ຳຫັ້ນແຫຼະ ວ່າຊິອອກ ວິດ ວິດລົງ ນ້ຳມັນແຫ້ງ ຕອນນ້ຳມັນແຫ້ງ ເຂົາວ່າຕັ້ງໃຈວ່າຊິລຸຍອອກຫັ້ນເດ້. ຄິດວ່າຊິອອກນຳກັນທັງໝົດ ບາດໜຶ່ງນ້ຳມັນຂຶ້ນອີກ. ເອີ ລາວກໍເຫັນ ຈັກມື້ລະກຽມຊິອອກ ນັບແຕ່ມື້ກູ້ໄພຫັ້ນຊິມາຊ່ວຍຫັ້ນນະ. ເອີ ອອກມາບໍ່ໄດ້ ນ້ຳມັນຮອດໂລດ ເສົາລະສຳມາທິວ່ານັ້ນມັນ ແຂງແຮງດີເດີ ສະພາບມື້ນີ້. ຄິດວ່າຊິບໍ່ສົ່ງແຫຼະ ຄຳຂອງມັນເປັນແນວນັ້ນ ຍັງອີກສີ່ຄົນຍັງບໍ່ໄດ້ອອກມາ. ມີແຕ່ອັນເປັນໄປ ນ້ອງສາຍທີ່ແຂງແຮງດີແລ້ວ ໄຂ້ກໍຢ່າເອົາໄຂ້ລະ ມີແຕ່ລໍຖ້າຕິດຕາມ ສົ່ງນ້ຳນ້ຳເບິດກໍຊິອອກໄດ້ເດີ ເມືອບ້ານໄດ້ເດີ. ມີຄະນະເຂົ້າມາອີກເດ້ ເດີ ບັນຊີ ແລະອະນາໄມ ແລະອະນາໄມມາເບິ່ງນີ້ເດີ ມີເຄື່ອງໃຫ້ເປັນລະບຽບເດີ ຈະໄດ້ຜູ້ໃຫຍ່ ຖົງຢອດຖົງຢາງນີ້ຈັ່ງໃດເອົາໄປ ເອົາໄວ້ ໄປຖິ້ມສູ່ຖັງຂີ້ເຫຍື້ອ ແລ້ວກໍເກັບເຄື່ອງໄວ້ເປັນ